ສະບາຍດີ, ມື້ນີ້ກໍມາພົບກັບ ICT ບ້ານນອກຄືເກົ່າຄືເດີມ. ມື້ນີ້ຊິມາແນະນຳວິທີການກູ້ຂໍ້ມູນໃນໂປຣແກຣມ ເອົາໂປຣແກຣມຊ່ວຍໃນການ ເອີ້ນວ່າໃນການກູ້ຂໍ້ມູນເນາະ. ສຳລັບຊິແນະນຳໂປຣແກຣມໂຕນີ້, ໂປຣແກຣມເອີ້ນວ່າ Recuva Profession ເນາະ. Professional ອັນນີ້ໂປຣແກຣມຕົວນີ້ທີ່ເຮົາຈະໃຊ້ໃນການກູ້ຂໍ້ມູນນະ. ອັນນີ້ຫາໄປລົບໄດ້, ຊິເອົາລົງຢູ່ ຊິເອົາອັນນັ້ນເວັບ ຫຼືວ່າບ່ອນດາວໂຫຼດນະ ເອົາລົງຢູ່ໃຕ້ YouTube ເນາະ, ຊິຈະເອົາລົງຫັ້ນ. ແລ້ວຜູ້ໃດທີ່ວ່າສົນໃຈຢາກກູ້ຂໍ້ມູນ ເນື່ອງຈາກວ່າທີ່ຕົວເອງລົບໄປແລ້ວ ຈາກຄອມພິວເຕີກໍດີ ຈາກ USB ກໍດີ ຈາກຫຍັງກໍແລ້ວແຕ່ນະ, ເຮົາສາມາດກູ້ໄດ້. ເຮົາມາຕິດຕັ້ງນຳກັນເນາະ. ຄລິກຂວາ ເລືອກ Extract here ນະ. Extract here ແລ້ວໄປປ້ອນ password ມັນຕ້ອງພິມຄຳວ່າ Crack Genie ເນາະ, CRACKGNE Genie ໂອເຄ. ຫຼັງຈາກນັ້ນເຮົາກໍກົດໂອເຄໄປ. ຕົວນີ້ສຳລັບ ICT ບ້ານນອກແມ່ນໄດ້ແຕກໄຟລ໌ແລ້ວ, ເຮົາກົດ Yes all, Yes to all ປຶບນະ, ແລ້ວກໍເລື່ອນເບິ່ງ ອາດຈະຢູ່ນີ້. ອັນນີ້ເຮົາແຕກໄຟລ໌ເປັນທີ່ຮຽບຮ້ອຍເນາະ. ໄຟລ໌ມັນຈະຊື່ວ່າ RCS Setup ນີ້, ແລ້ວຄລິກຂວາ ແລ້ວກໍໄປເລືອກ Run Administrator. ແລ້ວຫຼັງຈາກເຮົາຕິດຕັ້ງເນາະ, ລໍຖ້ານະ, ເອີ້ນວ່າການຂັ້ນຕອນໃນການຕິດຕັ້ງ. ຫຼັງຈາກນັ້ນເຮົາມາກົດ Run ເນາະ, ກົດ Run ນະ. ຫຼັງຈາກນັ້ນເມື່ອມັນເດ້ງຂຶ້ນມາປຶບເນາະ, ເຮົາກົດ Yes ເຂົ້າໄປ, ລໍຖ້າ ເພາະວ່າເຮົາຈະຕິດຕັ້ງໂປຣແກຣມ ເອີ້ນວ່າໂປຣແກຣມ Recuva ໂປຣແກຣມທີ່ເຮົາກູ້ຂໍ້ມູນຂຶ້ນເນາະ. ຫຼັງຈາກນັ້ນມາຮອດນີ້ ໃຫ້ແຕ່ລະຄົນສາມາດເລືອກພາສາໄດ້. ມັນມີເລືອກພາສາເນາະ, ເຂົ້າໄປເລືອກພາສາ ຫຼືຊິເອົາພາສາຫຍັງ ພາສາທີ່ເຮົາຖະໜັດ. ຄົນທີ່ວ່າຖະໜັດກໍເອົາພາສາອັງກິດກໍໄດ້ English, ຖ້າວ່າບໍ່ຖະໜັດ ຢາກໄດ້ພາສາໄທ ກໍໄປເລືອກເອົາພາສາໄທນະ. ເອົາພາສາໄທເນາະ ເຮົາຈະເຂົ້າໃຈ. ຫຼັງຈາກນັ້ນກໍກົດ Install, ມາກົດ Install ແລ້ວກໍລໍຖ້າ. ຫຼັງຈາກນັ້ນເມື່ອມາຮອດນີ້ແລ້ວນະ, ບາງຄົນກະຊິໃຊ້ງານເລີຍເນາະ, ແຕ່ວ່າຄັນເຮົາບໍ່ໃຊ້ງານເລີຍ ແລ້ວກະເຮົາກະສາມາດທີ່ວ່າ ອັນນັ້ນເອີ້ນວ່າ ມັນຈະເລືອກນະ, ກົດ Run ອີກຄັ້ງບໍ່ນະ, ກະກົດ Run. ອັນນີ້ສຳລັບຜູ້ທີ່ຈະຕິດຕັ້ງເນາະ, ກົດຖັດໄປ. ບາດນີ້ ໂຕນີ້ນີ້ ຕົວຢ່າງຂອງການ ເລື່ອງໂປຣແກຣມ Recuva ນີ້ ເຮົາຊິກູ້ຂໍ້ມູນ, ໝາຍຄວາມວ່າເຮົາຊິກູ້ຂໍ້ມູນອັນໃດນະ, ເຮົາຊິກູ້ຂໍ້ມູນຕົວໃດທີ່ວ່າມັນຈະເຕັກອອກເນາະ, ໂຕເມື່ອກີ້ເຕັກອອກ. ແລ້ວກໍມາເບິ່ງ ເຮົາມາເບິ່ງໄຟລ໌ທີ່ມັນບອກວ່າທຸກໆໄຟລ໌ ເຮົາຈະກູ້ໝົດທຸກໄຟລ໌ບໍ່? ຄັນກູ້ໝົດທຸກໄຟລ໌ນີ້ ມັນຈະໃຊ້ເວລາດົນນະ, ມັນຈະໃຊ້ເວລາດົນ. ແຕ່ວ່າເຮົາຢາກກູ້ໄຟລ໌ໃດໄຟລ໌ໜຶ່ງຢູ່ນີ້, ເຮົາກູ້ໄຟລ໌ໃດໄຟລ໌ໜຶ່ງຢູ່ນີ້. ເຊັ່ນຕົວຢ່າງວ່າມັນບອກວ່າຮູບພາບບໍ່, ເພງບໍ່ເອີຍ, ເອກະສານບໍ່ເອີຍ, ວິດີໂອບໍ່ເອີຍ, ຫຼືວ່າອາດຈະເປັນບີບລັດບໍ່, ອີເມວບໍ່ ທີ່ເຮົາຕ້ອງການຈະກູ້. ແຕ່ວ່າໃນທີ່ນີ້ເຮົາຕ້ອງ ເນາະ ຂໍເອົາທັງໝົດຊະເນາະ, ສົມມຸດຕົວຢ່າງທັງໝົດເນາະ. ໂອເຄ ແລ້ວເຮົາກໍກົດຖັດໄປເລື້ອຍໆ. ອັນນີ້ເຮົາເລືອກເອົາ, ສົມມຸດວ່າຕົວນີ້ນີ້ເຮົາຊິເອົາສະເພາະແຕ່ເອກະສານບໍ່ ຫຍັງກໍແລ້ວແຕ່ເຮົາ, ເຮົາຊິເລືອກເອົາເນາະ. ແລ້ວກໍເລືອກຊ່ອງທີ່ເຮົາຈະບັນທຶກໄວ້. ຍົກຕົວຢ່າງວ່າ ໃສ່ໃນຕຳແໜ່ງທີ່ເຮົາຕັ້ງໂດຍສະເພາະນີ້ ເຮົາຊິຕຳແໜ່ງໃດ, ເຮົາເລືອກເອົາໃນຊ່ອງໃດທີ່ວ່າຈະກູ້ໝົດເນາະ. ແຕ່ເຮົາບໍ່ແນ່ໃຈ ໝາຍຄວາມວ່າ ເຮົາຊິເອົາໝົດກໍໄດ້ ຫຼືວ່າແລ້ວແຕ່ຜູ້ຈະກຳນົດເນາະ. ແລ້ວກົດຖັດໄປ. ແລ້ວຫຼັງຈາກນັ້ນເຮົາກໍເລີ່ມ ກົດເລີ່ມໄປ, ມັນຈະກູ້ຂຶ້ນມາໃຫ້ເຮົາເລີຍ. ສຳລັບໃຜທີ່ອັນນັ້ນ ສົນໃຈ ຫຼືວ່າຢາກໃຊ້ງານ ລອງເບິ່ງວ່າເຮົາຊິກູ້ແນວໃດ ມັນໄດ້ຂໍ້ມູນທັງໝົດນີ້ເນາະ. ມາເບິ່ງວ່າ ICT ບ້ານນອກຊິກູ້ແນວໃດນະ, ບັນດາທ່ານເຂົ້າໄປເບິ່ງເລີຍເນາະ. ອັນນີ້ແມ່ນການກູ້ຂໍ້ມູນທີ່ເຮົາລົບໄປນະ, ກູ້ຂໍ້ມູນທີ່ເຮົາລົບໄປວ່າ ສິ່ງທີ່ເຮົາລົບໄປຫັ້ນ ເປັນຂໍ້ມູນປະເພດໃດ. ໂອເຄ ບາດນີ້ໃນທີ່ນີ້ກໍຄືມັນຊິອອກມາເດ້ງ, ແຕ່ສຳລັບ ICT ບ້ານນອກມັນໄດ້ກູ້ແລ້ວ, ແຕ່ວ່າມັນຈະເຕືອນອອກມາຂຶ້ນເນາະ. ເຮົາກົດໂອເຄໄປ. ອັນນີ້ຂໍ້ມູນທີ່ເຮົາກູ້ອອກມາ ມັນເປັນປະເພດແບບນີ້ ຂໍ້ມູນຕອນນີ້ມັນຍັງເປັນໄຟລ໌ ກໍຄືແບບ ເອີ້ນວ່າເປັນໄຟລ໌ ກໍຄືໄຟລ໌ໄວຣັສນະ ເພາະວ່າເຮົາໄດ້ລົບໄປ ລົບໄປ ແຕ່ເຮົາມາກູ້ຄືນນະ. ບາດນີ້ເຮົາມາເລືອກເອົາ ເລືອກເອົາເຮົາຊິກູ້ເນາະ ເລືອກເຮົາຊິກູ້ຄືນ ເຮົາຊິເອົາ The time is 6 o'clock PM. ເຮົາຊິໄດ້ເອົາກູ້ຄືນ ເຮົາຊິເອົາອັນນັ້ນ ໄຟລ໌ປະເພດໃດທີ່ເຮົາຈະກູ້ ເພາະມັນມີຫຼາຍໂປຣໄຟລ໌ ແຕ່ວ່າອັນນີ້ເລືອກທັງໝົດກໍໄດ້ ແລ້ວກໍກູ້ຄືນນະ. ບາດນີ້ເຮົາມາເກັບໄວ້ວ່າເຮົາຊິໄປໄວ້ຢູ່ໃນຊ່ອງໃດ ຄືຕົວຢ່າງ ICT ບ້ານນອກໄປໄວ້ຢູ່ຊ່ອງ Document ເນາະ ເລືອກຢູ່ ICT ບ້ານນອກ ຕົວຢ່າງໄຟລ໌ ICT ບ້ານນອກເນາະ ເຮົາເກັບໄຟລ໌ໄວ້ນີ້ ເຮົາສ້າງໄຟລ໌ໄວ້ວ່າເຮົາຊິເກັບຂໍ້ມູນໄວ້ນີ້ ແລ້ວກົດໂອເຄໄປ ແລ້ວກົດ Yes. ຕອນນີ້ເຮົາກູ້ຂໍ້ມູນນະ ບາດນີ້ມັນຈະບອກວ່າໃຫ້ແທນທີ່ບໍ່ ຫຼືບໍ່ແທນ ແທນທີ່ເນາະ ແທນທີ່ ເພາະຂໍ້ມູນບາງອັນກໍມີ ແທນທີ່ໄປ ແທນທີ່ໄປເນາະ. ອັນນີ້ອາດຈະປະມານຢູ່ 20 ນາທີນະ 20 ນາທີ ໄຟລ໌ທີ່ເຮົາຈະອັນນັ້ນກູ້ຄືນນະ 30 ນາທີ. ກູ້ຂໍ້ມູນເປັນທີ່ຮຽບຮ້ອຍ ສຳເລັດເສັດສິ້ນເນາະ ປິດໄປ ມາເບິ່ງວ່າຂໍ້ມູນທີ່ເຮົາກູ້ມັນຈະໄດ້ຫຼືບໍ່ໄດ້ ວ່າມັນຈະໄດ້ຈັກເປີເຊັນ ຫຼືວ່າມັນຈະໄດ້ຂໍ້ມູນຕາມເຮົາຕ້ອງການບໍ່. ເຂົ້າໄປເບິ່ງເນາະ ເບິ່ງຂໍ້ມູນທີ່ເຮົາກູ້ໄວ້ ຄລິກເຂົ້າໄປຢູ່ໃນ Document ເນາະ ຄື ICT ບ້ານນອກ ມັນກໍຊິປະມານນີ້. ມາເບິ່ງວ່າຂໍ້ມູນທີ່ເຮົາກູ້ມັນຊິຢູ່ນີ້ບໍ່ ມາເບິ່ງນະ ມັນຊິມີຫຼາຍດອກ ເພາະວ່າເຮົາໃສ່ລົບມັນນະ ເພາະວ່າເຮົາໄປລົບ ອາດຈະມີໂປຣແກຣມ ມີຮູບ ມີຫຍັງທີ່ເຮົາລົບໄປ ກໍຊິໄດ້ຂໍ້ມູນນີ້ຄືນໃໝ່ ຄືນມາໝົດທີ່ເຮົາລົບໄປຫັ້ນນະ ຂໍ້ມູນທີ່ເຮົາໃສ່ໄປແລ້ວ ເຮົາບໍ່ຕ້ອງການ ເຮົາກໍລົບ ມັນຈະເດ້ງຂຶ້ນມາ ຈະເປັນຮູບເປັນຫຍັງໄປນະ ຢ່າງ Windows ມາເບິ່ງໄດ້ບໍ່? ອາດຈະລໍຖ້າແປັບໜຶ່ງເນາະ. ອັນນີ້ຄືຂໍ້ມູນທີ່ເຮົາລົບໄປ ເພາະວ່າເຮົາເມື່ອກີ້ນີ້ກໍລົບໄຟລ໌ທັງໝົດເນາະ ກູ້ຂໍ້ມູນທັງໝົດເນາະ ມັນຈະອອກມາເປັນແບບນີ້ ເຮົາຕົວຢ່າງວ່າຟອນນີ້ຊີ້ນະ ໂປຣແກຣມບໍ່ ທີ່ເຮົາລົບໄປ ແຕ່ວ່າມາເບິ່ງແລ້ວເຮົາສາມາດໃຊ້ງານໄດ້ບໍ່? ອັນນີ້ເຮົາກູ້ຂຶ້ນມາເນາະ ສຳລັບໃຜທີ່ຕ້ອງການຢາກໃຊ້ກໍລອງເບິ່ງ ລອງເອົາໄປໃຊ້ເບິ່ງ. ອັນນີ້ໂປຣແກຣມເນາະ ທີ່ອາດຈະເປັນໂປຣແກຣມ ອັນນີ້ອາດຈະເປັນໂປຣແກຣມເຊັ່ນດຽວກັນ ທີ່ເຮົາອັນນັ້ນລົບຖິ້ມໄປ ແລ້ວເຮົາກໍກູ້ຄືນເນາະ. ເອົາ ສຳລັບ ICT ບ້ານນອກກໍຈົບພຽງເທົ່ານີ້ ກໍຜູ້ໃດທີ່ວ່າຢາກລອງໃຊ້ກໍເອົາໄປໃຊ້ເບິ່ງ.